ເບິ່ງຍອດມະນຸດວາບຈາກສະຫວັນໄປປາກເຊ. ສະບາຍດີໝູ່ເພື່ອນ, ມື້ນີ້ເປັນມື້ທີສອງແລ້ວເດີ ທີ່ເຮົາຣີໂນເວດຮ້ານອາຫານປືນໃຫຍ່ໃໝ່. ຫຼັງຈາກປິດຮ້ານໄປສອງມື້, ຮ້ານອາຫານປືນໃຫຍ່ຈະປ່ຽນໂສມໜ້າ, ປ່ຽນການບໍລິການຮູບແບບໃໝ່. 7 ໂມງເຄິ່ງຫາ 10 ໂມງເຄິ່ງ ໃຊ້ດົນຕີສົດ, ຈາກ 10 ໂມງເຄິ່ງຫາ 12 ໂມງແມ່ນຂອງດີເຈ. ນອກຈາກການປ່ຽນແປງການບໍລິການດ້ານສຽງເພງແລ້ວ, ດ້ານກັບແກ້ມ ທາງເຮົາເນັ້ນເປັນຊິກເນເຈີຂອງຮ້ານປືນໃຫຍ່ ກໍຄືເລືອດແປງເປັດ, ປີ້ງເປັດ ສູດປາກເຊ. ເວົ້າແລ້ວເຮັດຫຍັງຕ້ອງດ່ວນ, ວາບຫາຍໂຕຈາກສະຫວັນເມືອປາກເຊ. ຫຼາຍຄົນຕົກໃຈ ໂທລະສັບມັນເຫ່ຍເລີຍ. ໂອ້ຍ ໄປກ່ອນ. ພໍແຕ່ມາຮອດກໍບໍ່ເວົ້າຫຼາຍຄວາມ, ລົງມືເລີຍ. ມາຮຽນທຸກຢ່າງຕ້ອງເຮັດເອງ, ຄົວເປັດ, ປາດຄໍເປັດ, ເອົາເລືອດເປັດ, ເອືອບເປັດ, ຫົວທາບີເປັດ, ທຸກຢ່າງລົງມືດ້ວຍຕົວເອງ. ຂອບໃຈອ້າຍເອື້ອຍນ້ອງໝູ່ເພື່ອນທຸກຄົນທີ່ເປັນກຳລັງໃຈ, ວ່າເຮົາຢາກຮຽນຮູ້ ເພິ່ນກໍມາສອນດ້ວຍຕົວເອງເລີຍ. ຂໍຝາກເລີຍເດີໝູ່ເພື່ອນ, ວັນທີ 23 ເດືອນ 5 2025 ນີ້ ເຮົາຈະເປີດຮ້ານປີ້ງເປັດປືນໃຫຍ່ໃນຮູບແບບໃໝ່. ຂໍເຊີນຊວນໝູ່ເພື່ອນເລີຍເດີ, ວັນທີ 23 ນີ້ພໍ້ກັນຢູ່ຮ້ານອາຫານປືນໃຫຍ່, ພົບກັບສິນລະປິນວົງດົນຕີເຕັມວົງ ແລະ ນ້ອງໜຸ່ມດີເຈຫຼາຍຄົນມາເປີດເພງຮ່ວມກັນ, ມາມ່ວນນຳກັນເດີ. ຮ້ານອາຫານປີ້ງເປັດປືນໃຫຍ່.